ຮາເລລູຢາ ສັນລະເສີນພະເຈົ້າ. ຂອບຄຸນພະເຢຊູເນາະ. ເອເມນ. ອັນນັ້ນຊິອ່ານຕົວຂາວ ພໍ່ແມ່ພີ່ນ້ອງອ່ານຕົວເຫຼືອງເນາະ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ພວກເຂົາມາດ້ວຍຄວາມປາດຖະໜາສະແຫວງຫາສິ່ງທີ່ຍຸຕິທຳ, ຄວາມຈິງ ແລະ ຄວາມສົມບູນ. ພະເຈົ້າຊົງພົບພວກເຮົາໃນຄວາມຫິວໂຫຍຂອງພວກເຮົາ ແລະ ຊົງບຳລຸງລ້ຽງພວກເຮົາດ້ວຍຄວາມເມດຕາ. ຂໍໃຫ້ພວກເຮົານະມັດສະການພະອົງ ຜູ້ທີ່ເຮັດໃຫ້ຈິດວິນຍານຂອງພວກເຮົາອີ່ມບໍລິບູນ. ອາເມນ. ສະບາຍດີພີ່ນ້ອງທຸກຄົນ. ສະບາຍດີ. ພະເຈົ້າທີ່ພົງຊົງພາພວກເຮົາເຂົ້າມານະມັດສະການພະເຈົ້າ, ຂໍໃຫ້ພະເຈົ້າອວຍພອນພີ່ນ້ອງ, ຂໍເຊີນພີ່ນ້ອງຮ່ວມອະທິຖານ. ໂອ້ ຂ້າແດ່ພະບິດາເຈົ້າ ຜູ້ຊົງສິດເທິງຟ້າສະຫວັນ, ຜູ້ຊົງສ້າງໂລກສັບພະສິ່ງທັງປວງ, ນ້ອມນະມັດສະການພະອົງ, ສັນລະເສີນພະອົງ. ພະອົງຊົງເປັນພະເຈົ້າທີ່ແສນດີ, ພະອົງຊົງມີຄວາມຮັກ, ຄວາມເມດຕາ, ມີຊີວິດຕັ້ງຢູ່ໄປເປັນນິດ. ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ, ຂໍໃຫ້ລາຊະຈັກຂອງພະອົງມາຕັ້ງຢູ່ ແລະ ເປັນໄປຕາມນ້ຳພະໄທຂອງພະອົງ. ໃນສະຫວັນເປັນຢ່າງໃດ ກໍຂໍເປັນຢ່າງນັ້ນທີ່ແຜ່ນດິນໂລກ. ຂອບຄຸນທີ່ພະອົງຊົງປະທານຊີວິດລົມຫາຍໃຈໃຫ້ແກ່ພວກຂ້າພະອົງ. ວັນນີ້ພວກຂ້າພະອົງຂໍເຊີນຊວນພະອົງສະຖິດຢູ່ທ່າມກາງພວກຂ້າພະອົງ ແລະ ອວຍພອນໃຫ້ທຸກໆຄົນໄດ້ເຮັດວຽກງານຂອງພະອົງເຈົ້າສຳເລັດໄປດ້ວຍດີ. ແລະ ອາຈານ ທີ່ຈະມາແບ່ງປັນ ກໍຄິດນຳກັນເພິ່ນ ແລະ ຕອນນີ້ພວກຂ້າພວກອະທິຖານ ສຳລັບເລື່ອງໂບດ ເຊື້ອວິຫານທີ່ພວກຂ້າພວກອົງມີຢູ່ທຸກວັນນີ້ ດ້ວຍພະຄຸນຂອງພະອົງຜູ້ປະທານໃຫ້ ຜູ້ໃດ ຕອນນີ້ພວກຂ້າພວກອົງຂໍມອບທຸກຢ່າງ ແລະ ໃນວຽກງານຂອງພະເຈົ້າ ເພື່ອເຮັດວ່າລາຊະຈັກມີອຳນາດ ພະລາຊານີກໍເປັນຂອງພະອົງສືບໆຕໍ່ໄປ ໃນພະນາມພະເຢຊູຄຣິສເຈົ້າ. ອາເມນ. ສະບາຍດີ ສະບາຍດີ ສະບາຍດີ. ອ້າຍຊື່ຫຍັງເນາະ? ສາຍ ລຸງພໍ່ສາລີຕາດຽວ. ສາວນ້ອຍ ເພິ່ນເສຍ. ໂອ້ ລູກລຸງສາລີ. ໂອ້ ລຸງສາຍ. Welcome, welcome. ຫາກໍອອກ. And what's your name? ສະບາຍດີ ສະບາຍດີ. ສາວນ້ອຍ ສາຍພັນ. ສາວນ້ອຍ ສາຍພັນ. ຍິນດີຕ້ອນຮັບ. ສະບາຍດີ ສາວນ້ອຍ ສາຍພັນ and I ໄຊ ອ້າຍໄຊ. ໂອ້ welcome. ຍິນດີຕ້ອນຮັບເນາະ. ຂໍສຽງກີ້ຂຶ້ນເນາະ ເຮົາຕົບມື. ດີໃຈນະ. Welcome. Thank you. Welcome to UPC. Thank you. Christ. Oh, thank Jesus. Praise the Lord. Good morning. ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. We thank God for this morning and we can pray together because prayer is very important ເນາະ. ການອະທິຖານແມ່ນສຳຄັນ ແລະ ພວກເຮົາຈະໄດ້ອະທິຖານ because we praise the Lord with our heart and with our spirit. And so we're gonna pray with our heart and our spirit to talk to the Lord. Let's do it together. ເຊີນພໍ່ແມ່ພີ່ນ້ອງທຸກຄົນມາຮ່ວມກັນອະທິຖານເນາະ. ຂ້າແດ່ພະບິດາເຈົ້າຜູ້ສະຖິດຢູ່ເທິງຟ້າສະຫວັນ, ພວກຂ້ານ້ອຍຂອບຄຸນພະອົງທີ່ພະອົງຈະໄດ້ຊ່ອຍພວກຂ້ານ້ອຍ ໃຫ້ພວກຂ້ານ້ອຍມາຮ່ວມກັນ. Thank you, Lord, for be here with us and thank you for bring us together. ຂອບຄຸນທີ່ພະອົງເຈົ້າໄດ້ນຳພາທຸກໆຄົນໃຫ້ມີສຸຂະພາບດີ. Thank you for lead everyone to have good health. ຂອບຄຸນທີ່ພະອົງເຈົ້າໄດ້ຊົງນຳພະວິນຍານບໍລິສຸດຂອງອົງພະເຢຊູຄຣິສເຈົ້າມາທີ່ນີ້. Thank you for the Holy Spirit of the Lord Jesus Christ be with us today. ພວກຂ້ານ້ອຍຍັງຄິດເຖິງຫຼາຍຄົນທີ່ບໍ່ໄດ້ມາຍ້ອນວ່າບໍ່ສະບາຍ. We still thinking about many people who cannot be here because they sick. And ພວກຂ້ານ້ອຍອະທິຖານຂໍພະອົງເຈົ້າປິ່ນປົວໃຫ້ຫາຍດີດ້ວຍເດດອຳນາດຂອງພະອົງເຈົ້າ. May you heal them in your power, Lord. And thank you for you always listening to our prayer. ຂອບຄຸນທີ່ພະເຈົ້າຟັງຄຳອ້ອນວອນອະທິຖານພວກຂ້ານ້ອຍ. And thank you for answer our prayer in your timing. ຂອບຄຸນພະເຈົ້າທີ່ພະເຈົ້າໄດ້ຕອບຄຳອ້ອນວອນອະທິຖານພວກຂ້ານ້ອຍໃນເວລາຂອງພະເຈົ້າເຫັນວ່າດີທີ່ສຸດນັ້ນ. And the next week gonna pray just like the way you taught us in the Bible. ພວກຂ້ານ້ອຍຈະໄດ້ອະທິຖານຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນການນັ້ນວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນດັ່ງຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ, ເພາະວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ຂໍເຊີນນັ່ງລົງເນາະ. ໂອ ສາທຸການພະບິດາເຈົ້າຂ້າ, ຂອບຄຸນພະອົງເຈົ້າໃນເຊົ້າວັນນີ້ ໃຫ້ພວກລູກຍັງມີຊີວິດໄດ້ລົມຫາຍໃຈ, ຂອບຄຸນພະອົງເລີຍ. ພວກລູກກໍເປັນມະນຸດ, ຕອນນີ້ພວກລູກກໍຄິດນຳເປັນຫ່ວງແອດຳ, ຂໍພະອົງເຈົ້າຢຽວຢາຮັກສາເພິ່ນໃຫ້ຫາຍດີຂຶ້ນໃນໄວໆເທີດ. ພວກໃນຄອບຄົວເພິ່ນກໍມີຄວາມກະເລົາກະລົນຈາກພວກລູກອະທິຖານເພື່ອເຂົາ, ພະອົງເຈົ້າອວຍພອນເພິ່ນ. ພວກລູກມາທີ່ນີ້ ຂໍພະອົງອວຍພອນທຸກໆຄົນໃນວັນນີ້ ໃຫ້ມີແຕ່ສັນຕິສຸກມາຈາກພະເຈົ້າ. ຂໍທຸກຢ່າງພວກລູກມີຊີວິດ ມີເຂົ້າປາອາຫານການກິນ ມີເຮືອນຊານຢູ່ ທຸກຢ່າງແມ່ນຂອງພະລາຊະທານມາຈາກພະອົງເຈົ້າ. ຂໍມີ ພວກໄດ້ມີເຂົ້າປາເງິນຄຳທີ່ພວກລູກຕັ້ງໃຫ້ ພວກລູກຈະຖວາຍ ຈະຮັບໃຊ້ວຽກງານຂອງພະອົງເຈົ້າ. ຂໍພະອົງເຈົ້າອວຍພອນວຽກງານຂອງພະອົງເຈົ້າໃຫ້ເກີດດອກອອກຜົນດ້ວຍຕໍ່ກັນຕໍ່ກັນເລີຍ. ພວກລູກມີຖວາຍຫຼືບໍ່ມີຖວາຍ ຂໍພະອົງເມດຕາ ຂໍພວກລູກຮູ້ຈັກຖວາຍໃຫ້ແກ່ພະອົງເຈົ້າ. ຂ້ານ້ອຍອ້ອນວອນອະທິຖານ, ຂ້ານ້ອຍດີໃຈທີ່ເຫັນນ້ອງມາໃໝ່ ທີ່ເພິ່ນເປັນລູກຂອງພໍ່ ຂໍພະອົງເຈົ້າອວຍພອນເພິ່ນ. ທີ່ສົມບູນ ເພື່ອຊີວິດທີ່ເຕັມໄປດ້ວຍພະຄຸນ. ຂໍຊົງອວຍພອນກັບສິ່ງທີ່ພວກຂ້ານ້ອຍນຳມາຖວາຍ ແລະ ຂໍຊົງອວຍພະພອນສິ່ງທີ່ພວກຂ້ານ້ອຍສະແຫວງຫາ, ຄວາມຊອບທຳຂອງພະອົງ, ອານາຈັກຂອງພະອົງ ແລະ ຄວາມຮັກການປິ່ນປົວຂອງພະອົງ. ອາເມນ. May we grow in the Lord Jesus Christ, and may the Holy Spirit of the Lord Jesus Christ lead us today and every day. In Jesus' name we pray. Amen. ສະບາຍດີພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ. ແລະ ມື້ນີ້ພວກເຮົາກໍຈະສືບຕໍ່ບົດຮຽນຂອງພວກເຮົາເນາະ ທີ່ວ່າ less kingdom living in a broken world ເນາະ ດຳລົງຊີວິດແບບໃນອານາຈັກທີ່ຢູ່ໃນໂລກທີ່ແຕກຫັກ ຫຼືວ່າໂລກທີ່ບໍ່ແນ່ນອນເນາະ. ມື້ນີ້ພວກເຮົາກໍຈະໄດ້ຮຽນນຳກັນໃນມັດທາຍ ບົດທີ 5 ຂໍ້ທີ 7 Matthew chapter 5 and verse 7 ເນາະ. ຂ້ານ້ອຍຈະອ່ານ ເຂົ້າໃຈພາສາລາວ ເນາະ. ເວົ້າໄດ້ຢູ່ ບໍ່ປານໃດນະ ມັນໄມ່ເປັນຄົນອາເມລິກາ ຄົນອາເມລິກາ. Yeah. Good morning. No problem. Yeah, thank you. Jesus with us all. Yeah. Yeah, I came here, I was 9, so I'm 55 now. Oh. Good for he loves us all. ໂອເຄເນາະ ເຮົາຈະອ່ານໃນມັດທາຍ ໃນມັດທາຍບົດທີ 5 ຂໍ້ 7 ເພິ່ນກ່າວວ່າ ຜູ້ໃດມີໃຈກະລຸນາກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບພະກະລຸນາຕອບ. ພາສາອັງກິດເພິ່ນວ່າ Blessed are those merciful, for they will be shown mercy. ນີ້ຄືພະທຳຂອງພະເຈົ້າ. ໃຫ້ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບຊີວິດ ແລະ ລົມຫາຍໃຈ, ທຸກສິ່ງທຸກຢ່າງທີ່ພະອົງຊົງປະທານແກ່ພວກຂ້ານ້ອຍ. ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ໃຫ້ໂອກາດເວລາ ສະຖານທີ່ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນ ເພື່ອຈະສຶກສາພະວະຈະນະຂອງພະອົງ, ເພື່ອຈະສັນລະເສີນພະອົງ, ເພື່ອຈະຖວາຍກຽດແດ່ພະອົງ. ທຸກສິ່ງຢ່າງທີ່ພວກຂ້ານ້ອຍກະທຳລົງໄປໃນເຊົ້າວັນນີ້ ກໍຂໍໃຫ້ເປັນທີ່ຖວາຍກຽດແດ່ພະອົງພຽງພະອົງດຽວ ແລະ ຂໍໃຫ້ທຸກສິ່ງຢ່າງຈົ່ງເປັນໄປຕາມນ້ຳພະໄທຂອງພະອົງເຖີດ. ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ຮຽນນຳກັນໃນພະທຳຂອງພະອົງ. ກໍຂໍຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ, ກໍຂໍໃຫ້ໄດ້ມີສະຕິປັນຍາທີ່ມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງ. ກໍຂໍໃຫ້ໄດ້ມີສະຕິປັນຍາທີ່ມາຈາກພະອົງ ໃຫ້ເຂົາເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເຖີດ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ໃນພະທຳມັດທາຍທີ່ຂ້ານ້ອຍໄດ້ອ່ານໄປເນາະ, ມັດທາຍບົດທີ 5 ຂໍ້ທີ 7 ເພິ່ນກໍວ່າ ຜູ້ໃດມີໃຈກະລຸນາກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບພະກະລຸນາຕອບເນາະ. ພາສາອັງກິດເພິ່ນວ່າ Blessed are those merciful, for they will be shown mercy ເນາະ. ມື້ນີ້ຂ້ານ້ອຍກໍຊິເວົ້າອັງກິດໜ້ອຍໜຶ່ງເນາະ. I'm not very good in English, so I'm learning Spanish. I'm Spanish, but I wanna learn. Our way. Yes, yes. Lao's way. So keep going now. You can write down chapter and then I can read it. Yeah. Habla español poquito. Oh. But I wanna learn how to speak Laos. Okay. Because my husband. It's good. You can listen. You know, when I wanna listen and I'll get used to it. Yeah. Because my husband is not, Not me, I'm a brother. Yeah, he's my brother. God brother. My husband not here. Okay. Yeah, he's not here. He don't know how to read it, and so I wanna learn how to read it and speak it fluently. Okay, that's good. How come your name's like Mien? My name's Sanoy. Yeah. Sanoy. ສາວນ້ອຍ ເພິ່ນປ່ຽນ That's a Lao name. I know, but did you say your last name Sally? No, ພໍ່ຂ້ອຍ Saifan. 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 Oh, I'm Saifan, 'cause my partner is Johnny Saifan. Yeah, ເປັນ ໂອ້ ເປັນ ແຟນຄົນລາວ. ບໍ່ແມ່ນຂ້ອຍເດ້ ຂ້ອຍເປັນອ້າຍຮັກເພິ່ນ. ໂອ້ ຜົວເພິ່ນບໍ່ໄດ້ມາຢູ່ນີ້ ເພິ່ນເອົານາມສະກຸນນຳຜົວເພິ່ນ. ເອີ. ໂອ້ Saifan is a Mien. Mien? Yeah. Mien? Yeah. Saifan last name is Mien. ໄດ້ມອງທີ່ Yeah. No. Nationality ຍາວ ມຽງ. Yeah, ຍາວ. Another language. ລາວ say ຍາວ but English they say ມຽງ. ຂ້ອຍບໍ່ໄດ້ຮູ້ນະ ຂ້ອຍຜູ້ອຳຄ່າ. That's why ແບບວ່າ ຂ້ອຍຮູ້ຈັກພໍ່ລຸງສາລີ ພໍ່ລຸງສາລີ ຜູ້ອຳຄ່າ. ຂ້ອຍເຄີຍເພິ່ນພາເພິ່ນມານີ້. ໂອເຄເນາະ. ໂອເຄ thank you. ຍິນດີຕ້ອນຮັບ. So ໃນພະຄຳພີທີ່ຂ້ານ້ອຍໄດ້ອ່ານໄປເນາະ ເພິ່ນວ່າ ບົດທີ 5 ຂໍ້ທີ 7 ເນາະ ເພິ່ນກໍວ່າ ຜູ້ໃດທີ່ມີໃຈກະລຸນາກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບພະກະລຸນາຕອບເນາະ. ແຕ່ທີ່ພາສາລາວເພິ່ນວ່າເປັນສຸກເນາະ ແຕ່ວ່າພາສາອັງກິດເພິ່ນວ່າ ພະເຈົ້າຈະອວຍພະພອນ. Blessed are those, blessed are those, blessed are the merciful ເນາະ. ຜູ້ໃດມີໃຈກະລຸນາ ພະເຈົ້າຈະອວຍພະພອນໃຫ້ຜູ້ນັ້ນເນາະ. ກະເປັນສຸກກະຄື ກະແມ່ນຫັ້ນແຫຼະເນາະ ເພາະວ່າພະເຈົ້າອວຍພະພອນ ມີແຕ່ຄວາມສຸກ ຄວາມສະບາຍ ພະເຈົ້າຈະໃຫ້ທຸກຢ່າງທີ່ດີເນາະ. ເພິ່ນວ່າຄັນຜູ້ໃດມີໃຈກະລຸນາກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບພະກະລຸນາຕອບເນາະ. ພະກະລຸນາກໍແມ່ນທີ່ວ່າ mercy ເນາະ mercy from God ຂອງພະເຈົ້າ. ພະເຈົ້າຈະມີຄວາມເມດຕາກະລຸນາຕໍ່ເຮົາ. ພະເຈົ້າຈະໃຫ້ອະໄພເນາະ ທຸກສິ່ງຢ່າງທີ່ເຮົາໄດ້ກະທຳຜິດຕໍ່ພະອົງ ພະອົງຈະໃຫ້ອະໄພເຮົາ. ຖ້າວ່າເຮົາໃຫ້ອະໄພຕໍ່ຄົນອື່ນເນາະ ທີ່ວ່າໃຫ້ອະໄພຕໍ່ຄົນອື່ນແນວໃດ ທີ່ວ່າຄົນອື່ນເຮັດຜິດຕໍ່ເຮົາ ເຮົາຕ້ອງໃຫ້ອະໄພເຂົາເຈົ້າເນາະ. ໃນພະທຳ ຢູ່ໃນພະທຳມັດທາຍເນາະ ນັ້ນຄືຖ່າຍໄວ້ ມັນຫາຍໄປລະ. ຢູ່ໃນພະທຳມັດທາຍບົດທີ 18 ເນາະ ບົດທີ 18 ເພິ່ນທີ່ວ່າເປໂຕໄດ້ຖາມພະເຢຊູເນາະ. ມັດທາຍບົດທີ 18 ຂໍ້ທີ 21 ເນາະ. ຢູ່ໃນມັດທາຍບົດທີ 18 ເລີ່ມຕັ້ງແຕ່ຂໍ້ທີ 21 ເນາະ ທີ່ອາຈານໂປໂລເພິ່ນໄດ້ຖາມພະເຢຊູວ່າ ເພິ່ນໄດ້ທູນຖາມພະອົງວ່າ ນາຍເອີຍ ຖ້າພີ່ນ້ອງຂອງຂ້ານ້ອຍເຮັດຜິດຕໍ່ຂ້ານ້ອຍຫຼາຍເທື່ອ ຂ້ານ້ອຍຕ້ອງຍົກຜິດໃຫ້ເພິ່ນເຖິງຈັກເທື່ອ? ເຖິງເຈັດເທື່ອບໍ? ເພິ່ນວ່າເນາະ. ອາຈານໂປໂລໄດ້ຖາມພະເຢຊູວ່າ ຊິໃຫ້ຂ້ານ້ອຍໃຫ້ອະໄພຕໍ່ຜູ້ທີ່ເຮັດຜິດຂ້ານ້ອຍຫັ້ນເຖິງເຈັດເທື່ອບໍ? ພະເຢຊູ Peter asked Jesus, "Lord, how many times shall I forgive my brother who sins against me? Up to seven times?" Peter asked Jesus ເນາະ. ແລ້ວ Jesus answered, "I tell you, not just seven times, but 77 times ເນາະ. ເພິ່ນວ່າ seven times 77 ເນາະ. Seven times 77, that's a lot to forgive. How many is that? 500 something. 400 times 7, 490 ຄູນ 7, 70 ຄູນ 7 is 490. 70 ຄູນ 7. 537. 490, 490, 490 times per day. 70 times 7. Yeah. Oh, 70 times 7. 70 times 7. Yeah. 490. 49, 490. Say 490 times you have to forgive that person that do wrong to you. Okay? But hopefully that person will change before 490 times. Per day. So that's per day. That's one day. That's in one day. So that's why you have to forgive everybody that do wrong to you. Just pray for them. Let God do His work. God's the one that do the punishing whoever do wrong to you, not you. Okay? You not the judge. ເພິ່ນວ່າໃຫ້ອະໄພເນາະ ຫຼາຍເທື່ອ 70 ຄູນ 70 ເນາະ. ເປົາໂລຖາມວ່າ ຂ້ານ້ອຍຕ້ອງໃຫ້ອະໄພເຖິງເຈັດເທື່ອພຸ້ນບໍ່ ມື້ໜຶ່ງ? ພະເຢຊູວ່າບໍ່ 7 ຄູນ 70 ເນາະ ກໍເປັນ 490 ເທື່ອໃນມື້ດຽວ ບໍ່ແມ່ນໃນໝົດຊີວິດຂອງເຮົາເນາະ ໃນຊົ່ວຊີວິດຂອງເຮົາ ບໍ່ແມ່ນ ມື້ດຽວເທົ່ານັ້ນ. ເມື່ອເພິ່ນຕໍ່ໄປເນາະ ເພິ່ນວ່າ 23 ເພິ່ນວ່າ ເຫດສະນັ້ນ ລາຊະອານາຈັກສະຫວັນປຽບເໝືອນເຈົ້າກະສັດອົງໜຶ່ງ. ອັນນີ້ກໍເພິ່ນເວົ້າເລື່ອງເນາະ ຂ້ານ້ອຍຊິບໍ່ອ່ານດອກ ຂ້ານ້ອຍຊິເວົ້າໃຫ້ຟັງເນາະ ທີ່ວ່າມີກະສັດອົງໜຶ່ງ ທີ່ວ່າມີຄົນຜູ້ໜຶ່ງ ມີຊາຍຜູ້ໜຶ່ງເນາະ ເປັນຂ້ອຍຂ້າຂອງກະສັດນັ້ນ ຕິດໜີ້ເນາະ ຕິດໜີ້ກະສັດອົງນັ້ນເປັນເງິນຫຼາຍເນາະ ຕິດໜີ້ເປັນ ສົມມຸດວ່າເປັນແສນວ່າຊັ້ນຊະເນາະ ຕິດໜີ້ແສນໜຶ່ງ. ເມື່ອກະສັດຜູ້ນັ້ນເອີ້ນຊາຍຄົນໃຊ້ຜູ້ນັ້ນມາເນາະ ວ່າ ເຈົ້າຕ້ອງໄດ້ໃຊ້ໜີ້ໃຫ້ຂ້ອຍດຽວນີ້ ຄັນເຈົ້າບໍ່ໃຊ້ໜີ້ໃຫ້ຂ້ອຍ ຂ້ອຍຊິຈັບເອົາເຈົ້າໄປເຂົ້າຄຸກ ແລ້ວກໍຈັບເອົາຄອບຄົວເຈົ້ານຳ ເມຍເຈົ້າ ລູກເຈົ້າ ແມ່ນຫຍັງກໍຊິຈັບໄປເຂົ້າຄຸກໝົດ ຄັນເຈົ້າບໍ່ໃຊ້ໜີ້. ຊາຍຄົນນັ້ນລາວກໍບໍ່ມີເງິນເນາະ ລາວກໍອ້ອນວອນຂໍກັບກະສັດວ່າ ຂ້ານ້ອຍບໍ່ທັນມີເທື່ອ ຂໍໃຫ້ພະອົງຈົ່ງເມດຕາຂ້ານ້ອຍເດີທ້ອນ ຂ້ານ້ອຍຫາມາໄດ້ແລ້ວຈັ່ງຊິໃຊ້ຄືນ. ກະສັດອົງນັ້ນກໍມີຄວາມເມດຕາເນາະ ມີຄວາມທີ່ວ່າ merciful for that person. So ເພິ່ນກໍເລີຍວ່າ ໂອ້ ຂ້ອຍຍົກໂທດໃຫ້ເຈົ້າຊະ ເຈົ້າບໍ່ຕ້ອງໃຊ້ຂ້ອຍດອກ ຂ້ອຍດີຕົນເຈົ້າແລ້ວ ເຈົ້າບໍ່ຕ້ອງໃຊ້ຂ້ອຍ ຂ້ອຍຍົກໃຫ້ເຈົ້າເງິນແສນໜຶ່ງເນາະ ຂ້ອຍຍົກໜີ້ໃຫ້ ປົດໜີ້ໃຫ້ ວ່າຊັ້ນຊະ. ບາດນີ້ລາວກໍເລີຍດີໃຈເນາະ ລາວກໍດີໃຈຫຼາຍ ລາວກໍອອກມາ ຍ່າງອອກມາຂ້າງນອກ ລາວມາເຫັນຊາຍຜູ້ໜຶ່ງທີ່ຕິດໜີ້ລາວເນາະ ຕິດໜີ້ລາວໜ້ອຍດຽວ ມີແຕ່ 10 ດຽວວ່າຊັ້ນຊະ. ລາວມາຮອດ ເຫັນຊາຍຜູ້ນັ້ນຈັບຄໍລາວໂລດເນາະ ບີບຄໍລາວໂລດ ໃຊ້ເງິນຂ້ອຍມາດຽວນີ້. ຊາຍຜູ້ນັ້ນກໍຂໍນຳລາວເນາະວ່າ ໂອ້ຍ ຂ້ອຍບໍ່ທັນມີເທື່ອ ຂ້ອຍຂໍນຳແດ່ ຂ້ອຍຫາມາໄດ້ແລ້ວ ຂ້ອຍກໍຊິໃຊ້ຄືນ ຂ້ອຍບໍ່ລືມດອກເນາະ. ລາວກໍເວົ້າດີໆນຳ ແຕ່ຊາຍຜູ້ນັ້ນລາວບໍ່ຍອມເນາະ ຜູ້ທີ່ວ່າກະສັດໃຫ້ອະໄພລາວອອກມາ ລາວບໍ່ຍອມ ລາວເອີ້ນເອົາຕຳຫຼວດມາຈັບຜູ້ນັ້ນໄປຂັງຄຸກໄວ້. ແລ້ວບາດນີ້ມີຜູ້ໜຶ່ງມາເຫັນເນາະ ມາເຫັນເຫດການ ລາວກໍເລີຍໄປບອກກະສັດເນາະ ໄປບອກເຈົ້າຊີວິດວ່າ ພະອົງເອີຍ ຊາຍຜູ້ທີ່ພະອົງໄດ້ໃຫ້ອະໄພປົດໜີ້ໃຫ້ລາວຫັ້ນ ລາວໄປຖາມໜີ້ຕໍ່ຜູ້ທີ່ເປັນໜີ້ລາວ ເງິນກໍບໍ່ຫຼາຍ ມີແຕ່ 10 ດຽວ ລາວບໍ່ມີໃຫ້ຈ່າຍ ລາວກໍບໍ່ໄດ້ໃຫ້ອະໄພ ລາວກໍເອີ້ນເອົາຕຳຫຼວດມາຈັບ ເອົາລາວໄປຂັງຄຸກເນາະ ເອົາຜູ້ນັ້ນໄປຂັງຄຸກ. ໃນເມື່ອກະສັດໄດ້ຍິນຈັ່ງຊັ້ນເນາະ ກະສັດກໍເລີຍບອກໃຫ້ຄົນໄປເອີ້ນຊາຍຜູ້ນັ້ນມາ ໄປເອີ້ນຊາຍຜູ້ນັ້ນມາແລ້ວເຮັດແນວໃດເນາະ? ກະສັດບອກວ່າ ເຮົາໄດ້ປົດໜີ້ຂອງເຈົ້າບັກຫຼາຍໆ ເປັນແສນໃຫ້ເຈົ້າ ແລະ ເພື່ອນຂອງເຈົ້າເປັນໜີ້ເຈົ້າມີແຕ່ 10 ດຽວ ເຈົ້າຄືບໍ່ໃຫ້ອະໄພລາວ? ເຈົ້າຊີວິດກໍເລີຍມີຄວາມຮ້າຍເນາະ ມີໂກດຮ້າຍຫຼາຍ ກໍເລີຍສັ່ງໃຫ້ເຂົາເຈົ້າຈັບເອົາຊາຍຜູ້ນັ້ນໄປຂັງໄວ້ເລີຍ. ເພາະສະນັ້ນແບບນີ້ແຫຼະເນາະ ເຮົາຈຶ່ງໃຫ້ອະໄພຊຶ່ງກັນແລະກັນ. ເຮົາໃຫ້ອະໄພຕໍ່ຄົນອື່ນເຊັ່ນໃດ ພະເຈົ້າກໍຈະໃຫ້ອະໄພເຮົາເຊັ່ນນັ້ນເນາະ ຫຼາຍກວ່າຫັ້ນ ແມ່ນບໍ່? 100,000 ກັບ 10 ຕຶ້ມເນາະ ຫຼາຍໆເທົ່າ ເພາະວ່າເຮົາບໍ່ຮູ້ເນາະ ເຮົາບໍ່ຮູ້ວ່າເຮົາໄດ້ເຮັດຜິດຕໍ່ພະເຈົ້າຫຼາຍຄັ້ງ. ລາງຄັ້ງອາດຈະເປັນເຈດຕະນາເນາະ ເຮົາຮູ້ຈັກ ແຕ່ວ່າເຮົາກໍຝືນເຮັດ. ລາງຄັ້ງ ລາງເທື່ອເຮົາຈະບໍ່ຮູ້ ເຮົາເຮັດຜິດໂດຍທີ່ວ່າເຮົາບໍ່ຮູ້ຈັກ. ພະເຈົ້າເພິ່ນຮູ້ໝົດ ພະເຈົ້າຈະໃຫ້ອະໄພໃນເມື່ອທີ່ເຮົາໃຫ້ອະໄພຄົນອື່ນ. ເພາະສະນັ້ນແລ້ວເພິ່ນວ່າ ເພິ່ນໃນບົດຮຽນໂຕນີ້ກໍທີ່ວ່າ ໃຫ້ເຮົາເປັນຜູ້ທີ່ມີຄວາມເມດຕາປານີກໍຕໍ່ຄົນອື່ນເນາະ ໃຫ້ເຮົາໃຫ້ອະໄພຄົນອື່ນ ໃນຄົນອື່ນເຮັດຜິດຕໍ່ເຮົາ. ເພາະວ່າມະນຸດເຮົາຍາກທີ່ສຸດເນາະ ຍາກທີ່ສຸດເຮົາຈະໃຫ້ອະໄພຄົນອື່ນ. ເຮົາຈຳຄວາມຜິດເນາະ ຈົດຈຳຄວາມຜິດ ແຕ່ພະເຈົ້າເພິ່ນວ່າບໍ່ໃຫ້ຈົດຈຳຄວາມຜິດ ເອົາຄວາມຜິດເນາະ ໃຫ້ອະໄພຊຶ່ງກັນແລະກັນ. ແຕ່ສ່ວນຫຼາຍມະນຸດເຮົາຈະຈົດຈຳເອົາຄວາມຜິດນັ້ນເນາະ ບໍ່ຍອມໃຫ້ອະໄພ. ໃນເມື່ອທີ່ວ່າເຮົາບໍ່ໃຫ້ອະໄພຫັ້ນ ເຮົາບໍ່ມີຄວາມສຸກ ພໍ່ແມ່ພີ່ນ້ອງ. ໃນຂ້ານ້ອຍກໍໄດ້ເວົ້າຫຼາຍເທື່ອເນາະ ຍາມເມື່ອທີ່ເຮົາຜິດກັບໝູ່ເຮົາ ບໍ່ໄດ້ມີຄວາມສຸກເລີຍ. ເຫັນຜູ້ນັ້ນຢູ່ໃສກໍບໍ່ມ່ວນເນາະ ໄປໃສເຫັນຜູ້ນັ້ນກໍບໍ່ມ່ວນ ເຫັນຄົນອື່ນເວົ້າດີກັບຜູ້ນັ້ນກໍຢ້ານລື່ນເນາະ ບໍ່ມີຄວາມສຸກແມ່ນບໍ່? ເພາະສະນັ້ນເຮົາໃຫ້ອະໄພຊຶ່ງກັນແລະກັນມີຄວາມສຸກຫຼາຍ ເປັນມິດດີກວ່າເປັນສັດຕູ. ແລະ ໃນທີ່ຂ້ານ້ອຍໄດ້ອ່ານໄປໂຕອັນມັດທາຍບົດທີ 18 ເນາະ ເພິ່ນວ່າຢ່າງນັ້ນແຫຼະເນາະ ຂໍ້ທີ 35 ເນາະ ເພິ່ນວ່າຢ່າງນັ້ນແຫຼະ ພະບິດາຂອງເຮົາຜູ້ຊົງສະຖິດຢູ່ໃນສະຫວັນກໍຈະເຮັດດັ່ງນັ້ນແກ່ພວກທ່ານທຸກຄົນ ຖ້າພວກທ່ານບໍ່ຍົກໂທດ ບໍ່ຍົກຄວາມຜິດໃຫ້ພີ່ນ້ອງຂອງຕົນດ້ວຍສຸດໃຈ. ເພິ່ນວ່າໃນຂໍ້ທີ 34 ເພິ່ນວ່າ ແລ້ວເຈົ້າອົງນັ້ນກໍຮ້າຍ ຈຶ່ງມອບມັນໄວ້ແກ່ເຈົ້າໜ້າທີ່ໃຫ້ທໍລະມານຈົນກວ່າຈະໃຊ້ໜີ້ໃຫ້ໝົດເນາະ. ທີ່ວ່າຜູ້ທີ່ວ່າບໍ່ປົດໜີ້ ບໍ່ຫຼຸດໜີ້ໃຫ້ໝູ່ເພິ່ນຫັ້ນນະ ແລະ ພະບິດາຢູ່ໃນສະຫວັນກໍຈະເຮັດສິ່ງນັ້ນເໝືອນກັນເນາະ. ຖ້າເຮົາບໍ່ປົດໜີ້ ຖ້າເຮົາບໍ່ຍອມໃຫ້ອະໄພຄົນອື່ນ ພະເຈົ້າກໍຈະບໍ່ໃຫ້ອະໄພຄວາມຜິດຂອງເຮົາເນາະ ຄວາມຜິດບາບຂອງເຮົາ ເພາະວ່າເຮົາເປັນຄົນຜິດບາບໃນສາຍພະເນດຂອງພະເຈົ້າ ໃນສາຍຕາຂອງພະເຈົ້າເນາະ. ຖ້າວ່າເຮົາບໍ່ຍອມຮັບເອົາອົງພະເຢຊູຄຣິດເຈົ້າມາເປັນພະຜູ້ໄຖ່ໃຫ້ພົ້ນຂອງເຮົາ ພະເຈົ້າຈະບໍ່ເຫັນເຮົາເປັນຜູ້ບໍລິສຸດເນາະ. ພະເຈົ້າຈະເຫັນເຮົາເປັນຄົນບາບສະເໝີ. ຖ້າວ່າເຮົາຍອມໃຫ້ອົງພະເຢຊູຄຣິດເຂົ້າມາຢູ່ໃນຊີວິດຂອງເຮົາ ແລ້ວພະອົງຈະໄຖ່ເອົາຄວາມບາບທັງໝົດຂອງເຮົານັ້ນອອກໄປ ແລະ ພະເຈົ້າຈະເຫັນເຮົາເປັນຜູ້ບໍລິສຸດເນາະ. ເຮົາບໍ່ມີບາບຕໍ່ໄປ ເພາະວ່າເຮົາໄດ້ມອບໄວ້ກັບພະເຢຊູຄຣິດເທິງໄມ້ກາງແຂນທີ່ພະອົງໄດ້ຕາຍແທນຄວາມຜິດບາບຂອງເຮົາທຸກໆຄົນເນາະ. ເພາະສະນັ້ນ ໃຫ້ເຮົາໄວ້ວາງໃຈໃນອົງພະເຢຊູຄຣິດ ແລະ ໃຫ້ອະໄພຊຶ່ງກັນແລະກັນ ບໍ່ໃຫ້ເຮົາຈົດຈຳເອົາຄວາມຜິດ ໃຫ້ອະໄພ 490 ເທື່ອຕໍ່ວັນເນາະ ຖ້າວ່າຄົນນັ້ນເຮັດຜິດຕໍ່ເຮົາ. ເຂົາເຈົ້າບໍ່ໄດ້ເຮັດຜິດຫຼາຍດອກເນາະ ວັນໜຶ່ງ ວັນໜຶ່ງບໍ່ເທື່ອໜຶ່ງຊ້ຳ. ເຮົາຕ້ອງໃຫ້ອະໄພຊຶ່ງກັນແລະກັນເນາະ ແລະ ພະເຈົ້າຈະຊົງອວຍພະພອນໃຫ້ເຮົາ. ເອເມນ. ເອເມນ. ເຈົ້າອວຍພອນ. ຮ່ວມໃຈກັນອະທິຖານເນາະ. ສາທຸການແດ່ພະເຈົ້າ ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍໃຫ້ເປັນໄປຕາມນ້ຳພະໄທຂອງພະອົງ. ໃຫ້ພວກຂ້ານ້ອຍໄດ້ຕິດຕາມຮັບໃຊ້ພະອົງຕະຫຼອດໄປເຖີດ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ນີ້ຄືໂຕະຂອງອົງພະເຢຊູຄຣິດເຈົ້າ ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງຍິນດີຕ້ອນຮັບທຸກໆຄົນ. ພະອົງເຊີນທຸກໆຄົນທີ່ຢາກຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ, ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ ພະອົງຊົງກ່າວວ່າ ນີ້ຄືພັນທະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງທີ່ໄຫຼລົງບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊະບາເຈົ້າ, ຂອບພະຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນ ເພື່ອຄວາມຜິດບາບຂອງລູກໆທັງຫຼາຍ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ຂໍເຊີນພໍ່ແມ່ພີ່ນ້ອງ ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ອາເມນ. ອາເມນ. ອາເມນ.